ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ນ້ອງອິນ ສະບາຍດີ. ສະບາຍດີພີ່ນ້ອງ. ເຮີ້ຍ ມາເປັນແລ້ວນະ. ເອີ ນາ ເອົາມາໂລດ ຈະໄປຝັງໂຕໃດເປັນກໍເປັນ. ຊິແກງໜໍ່ໄມ້ພີ່ນ້ອງ ໃຫ້ນາງອິນຕຳເຂົ້າເບືອໃຫ້. ໃສ່ໝາກເຜັດແຫ້ງ. ໃສ່ເຜັດແຫ້ງກໍໄດ້ ເຂົ້າເບືອໃສ່ໝົດໂລດ ເຂົ້າເບືອ. ເຂົ້າແກງເຮົາກໍຊື້ມາແລ້ວຮຽບຮ້ອຍພີ່ນ້ອງ. ເຄື່ອງແກງ ຍັງ 11 ໂມງພຸ້ນລະເລີກເນາະ. 11 ໂມງ. ຍັງໜຶ້ງເຂົ້າຢູ່ພີ່ນ້ອງ. ກິນໜໍ່ໄມ້ແຊບ. ຍັງບໍ່ໄດ້ແກງກິນແລ້ວ. ນ້ອງອອໂຕ້ ຕຳ ຍຳນານາງກໍມີແລ້ວ ຊື້ມາແລ້ວຮຽບຮ້ອຍແລ້ວ. ເຂົາກໍໄດ້ໄປໄດ້ສອງສາມມື້ນີ້. ເນາະ. ເຂົາມາສີ່ຄົນ ເຂົາຢ້ານ ເຂົາບໍ່ເຄີຍ ບໍ່ເຄີຍ. ແມ່ນຫຍັງ? ສຸກແລ້ວ ກຳລັງຊິຊ່ວຍ ຫາກະຊິກ. ອັນນີ້ ອັນນີ້ ອັນນີ້. ຄັນຊ່ວຍເຂົາບໍ່ເຂົ້າ 1 ໂມງ ເພິ່ນວ່າຮອດທາງ ເພິ່ນກໍມາ. ແດດຈ້າແຮງເລີຍ. ແກງໜໍ່ໄມ້. ໃສ່ນ້ຳມະນາວລົງໄປ. ແກງ ເອົານາ ແກງໜໍ່ໄມ້ນີ້ກໍພໍແລ້ວນະ. ແກງໜໍ່ໄມ້ ໃສ່ເຄື່ອງແກງລົງໄປ ໃສ່ເຫັດຫູໜູເນາະ ເຫັດເຂັມ ໃສ່ໝາກອຶລົງໄປ. ໃສ່ເຂົ້າເບືອລົງໄປເລີຍເດີພີ່ນ້ອງເດີ. ນີ້ ມັນຈົກກົ້ນແລ້ວກໍມັນຈະກິນ ມັນຈະຈັບນ້ຳມັນກິນ. ໃສ່ຜົງນົວລົງໄປ ຜົງວິເສດພີ່ນ້ອງ. ອັນນີ້ກໍຕອກປາແດກໃສ່ພີ່ນ້ອງເອີຍ. ບໍ່ມີເງິນເດ້ ຄືວ່າ ໃສ່ປາແດກ ໃສ່ປາແດກ. ອ້າວ ຊິເຄັມບໍ່ຈັກ. ຫົກເຈັດ ເຄັມເນາະ. ມີສຶກສາ ມີສຶກສາກໍຄືເກົ່າ ໂອ້ເອີຍ ເຮົາບໍ່ມີເສັ້ນມີສາຍ. ປ້າ ໝໍ້ພົດຄັກອີ່ຫຼີພີ່ນ້ອງ. ອອກ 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 ອອກ. ບັດນີ້ເຮົາຊິໃສ່ຜັກຄະເດີບັດນີ້. ຜັກຄະລົງໄປພີ່ນ້ອງ. ຄັນຄໍເປັນໄອນີ້ກໍບໍ່ເຊົາຈັກເທື່ອພີ່ນ້ອງເອີຍ. ຢາຈັກຢາ ອາດີໄອ ບີວັດຈັກຢາ ທີ່ເຈັບຄໍຈັກຢາ ຄໍຫົວໃຈ ສາລະພັດຢາ. ວ້າຍ ມັນດີ ຜ້ານັ້ນ ເສື້ອຜ້າຫຼໍ່ໆໃສ່ເດີ. ຈ້າງຄົກໃສ່. ວ້າ ໂຄດຄັກປານຫຍັງບັດນີ້. ແລ້ວບັດນີ້ ແກງໜໍ່ໄມ້. ມາແລ້ວ ເລີກວຽກມາແລ້ວ ພໍດີແກງໜໍ່ໄມ້ກໍແລ້ວ ພີ່ນ້ອງເອີຍ. ສຽບກຽວແຂງມາແລ້ວ. ພໍ່ຖ້ຳ ສະບາຍດີແດ່ ເລີກວຽກແລ້ວບໍ່? ຕັກເອົາແມ່ ແກງໜໍ່ໄມ້ກິນກ່ອນເລີຍ. ຕັກເອົາແກງໜໍ່ໄມ້ ກິນແກງໜໍ່ໄມ້ ຂົ້ວໝູເດ້. ເດ້ ອິນ ຕັກແກງໜໍ່ໄມ້ນີ້ແມ່ ໃສ່ເຂົ້າກິນນະ. ເຂົ້າເອົາມາແລ້ວບໍ່? ເຂົ້າ ເອີ. ບໍ່ຮູ້ຈະເປັນແລ້ວ ເຮົາຢາກໄດ້ເຫຼັກນັ້ນໂລດ. ໄດ້ມຸງບໍ່ມື້ອື່ນນີ້? ມີແຕ່ບັນດາຊ່າງທັງໝົດ ຊ່າງພັດຊ່າງມ້າງ ບໍ່ແມ່ນຊ່າງແປງບັດນີ້. ຫົວໜ້າຊ່າງສາລະວົນຢູ່ ກີ້ນີ້ຈັກໄປໃສແລ້ວ ຫົວໜ້າຊ່າງກໍໄດ້. ສ່ຽວນະ ສ່ຽວ ເຈຍອີກເດີ ຕົວລະສອງອັນ ເຈຍອອກໂລດ ຕົວກະຈອກ. ເວລາໃບນະມັນແຕກໃສ່ສ່ຽວນະ. ມັນແຕກບໍ່? ແຕກດອກ ແຕກຕະຫຼອດເລີຍນະ ແຕກ ແຕກຕະຫຼອດ. ບໍ່ ລະວັງເດີ ໃບເຈຍ ລະວັງອັນຕະລາຍໄດ໋ ມັນແຕກອັນຕະລາຍວ່າ. ແຕກຕະຫຼອດ ເພາະວ່າມັນພ້ອຍ ຂະໜາດເຮົາຫັກ ເຮົາສ່ຽວເຂົ້າ ມັນຍັງລ້າວ ສ່ຽວມັນ. ຫົວໜ້າຊ່າງແລ້ວນະພີ່ນ້ອງເອີຍ ຫົວໜ້າທ້າວເຟີຍກັບຕາຖ້ຳພີ່ນ້ອງເອີຍ. ມັນຈະມືດຊິແລ້ວນະ. ຮັບຊັບເຕັມໆແລ້ວແຫຼະ. ເອີ ແລ້ວກໍຮັບຊັບ. ນັ້ນ ເຫັນບໍ່ ຟັງເບິ່ງຕອນແລງກ່ອນ ຫົວໜ້າວ່າຊິເບີກເງິນໃຫ້ລູກນ້ອງເລີຍວ່າ. ເອີ ພໍ່ໂທມານາງ ພໍ່ໂທ ຮະ ຄິດວ່າໂຕຢູ່ເຮືອນຕິ ພໍໄດ້ແກ້ຢູ່ດອກເນາະເພີຍ. ໂອ້ຍ ມັນຮ້ອນ ເອົາມືມາຈຸ່ມໃສ່ບາດນີ້. ມັນຢາກກິນແກງໜໍ່ໄມ້ ຢາກໃຫ້ໂຕຕັກໃຫ້ ຕາຖ້ຳ. ເອີ ເພິ່ນຢາກກິນແກງໜໍ່ໄມ້ ໂອ້ນ ນັ່ງ ເອີ ນັ່ງຖ້າ ຢາກກິນແກງໜໍ່ໄມ້. ສາມຄົນຕັກໜ້ອຍ. ອໍ ພາກັນກິນໂລດເດີ. ທ້າວບອນນະກໍເອົາລາບປາໃຫ້ກັບເຂົ້າເຈົ້າ ຕັກເຂົ້າເຈົ້າກັບລາບປາ. ລາບປາຄືແບ່ງໃຫ້ເອື້ອຍຫຼາຍແທ້? ເອົ້າ ກໍເຫຼືອແຫຼະ ເຫຼືອມື້ເຊົ້ານີ້ກໍບອນເອົາໄປກິນໂຮງຮຽນ. ໄດ້ມາຫຼາຍ ຄືຈັ່ງວ່າ ເອົາໄດ້ປາຊ້ຳພີ້ ສາມໂຕ ເຂົາໃຫ້ໄປຄົວປາໃຫ້ເຂົາ ເຂົາກໍເລີຍປັນປານະໃຫ້. ແບ່ງຫຼາຍ ໄປເຮັດປາແຫ້ງປາເຫິງໃຫ້ເຂົາ ອ້າຍເອື້ອຍນົກນັ້ນແຫຼະ ເລີຍລາວແບ່ງໃຫ້ ກໍເລີຍໄດ້ແກງໜໍ່ໄມ້ເຊີຫຼາຍແທ້ ແກງໜໍ່ໄມ້ ໝໍ້ບັກໃຫຍ່ນີ້ ຍາມຄັນຢາກ ພີ່ນ້ອງເອີຍ. ແລ້ວໜຸ່ມໆ ເຂົາເຈົ້າໄປເຮັດວຽກມາແລ້ວ ເຂົາຫິວ ເຂົາກິນກ່ອນ ກິນນຳຫຼັງ. ເມື່ອໂອ້ນວ່າຊິໄປອາບນ້ຳ ຍັງບໍ່ໄປຢູ່ພີ່ນ້ອງ. ສະຫຼອກສະຫຼົງ ມື້ນີ້ກະມາຕາກແດດພີ້ເນາະ. ນອນມັນບໍ່ຕາກ ໝວກມັນກະຂາດແລ້ວ ອອກເຮັດນະ. ເອີ ລາວຖິ້ມລະ. ຂ້ອຍກໍໄດ້ຢູ່ພີ່ນ້ອງ ໄດ້ຢູ່ສາມຍອດ ນີ້ ນີ້ ຂ້ອຍຊິເອົາໄປປູກເດີ. ຂ້ອຍເອົານຳອັນໄອ້ກະໜ້າຕອນນະພີ່ນ້ອງ ມັນເປັນອັນນີ້ແຫຼະ ມັນເປັນອັນນີ້ແຫຼະ ນີ້ແຫຼະ ແບບນີ້ແຫຼະ ລາວລະຕັດອັນນີ້ແຫຼະໃຫ້ຂ້ອຍເນາະ ຂ້ອຍເອົາໄປປູກໂລດ ຕິດແຫຼະພີ່ນ້ອງ ປົ່ງໜໍ່ປົ່ງແໜງອອກແຫຼະ ປົ່ງແໜງອອກ. ນີ້ຂ້ອຍກໍຊິເອົາໄປປູກ ເອົາໄປປູກພີ່ນ້ອງ ຕັດ ເອົາໄປປູກ ນີ້ຮາກມັນ ໄປປູກໃຫ້ມັນຕິດ ໂຕນະກອນນະຕິດແລ້ວພີ່ນ້ອງເອີຍ. ເພິ່ນອະນາໄມມ້ຽນອັນນີ້ພີ່ນ້ອງ. ໃຫ້ງົວກິນ ແມ່ນບັດອະນາໄມ ຍັງບໍ່ທັນອາບນ້ຳຢູ່. ອັນນີ້ກິນເຂົ້າກິນນ້ຳແລ້ວຮຽບຮ້ອຍພີ່ນ້ອງ. ເອົ້າ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າເດີ. ເຕັງຢູ່ໜ້າບ້ານພຸ້ນບໍ່? ເອົາ ມ່ວງ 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 ມັນຈຶ່ງເຢັນ ໄອ້ໜ້າລາວບອກຫະ. ເອົ້າ ລາແລ້ວພີ່ນ້ອງ ພໍ້ກັນຄລິບໜ້າ ຄລິບນີ້ກໍໄດ້. ສະບາຍດີ.